ສະບາຍດີທຸກຄົນ, ມື້ນີ້ຊິມາເວົ້າເລື່ອງສາວລາວທີ່ມາເຮັດງານຢູ່ໄທເນາະ 1 ປີໄດ້ຫຍັງ. ມີຫຼາຍໆຄົນກໍຖາມເຂົ້າມາຫຼາຍເນາະວ່າ ເຈົ້າມາເຮັດງານຢູ່ໄທນີ້ ເຈົ້າໄດ້ຫຍັງແດ່ ເອົາສົ່ງກັບບ້ານເນາະ. ນີ້ຊິຕອບໄດ້ເລີຍວ່ານີ້ ໄດ້ສົ່ງເງິນເມືອບ້ານເນາະ ເລັກໆນ້ອຍໆ ແລ້ວກໍລ້ຽງດູຕົວເອງປະມານນີ້ລະ. ແຕ່ກໍພູມໃຈທຸກຄັ້ງທີ່ເງິນເດືອນອອກ ເຮົາກໍພູມໃຈແບບນີ້ຫັ້ນນະ ທີ່ເຮົາບໍ່ໄດ້ຂໍເງິນພໍ່ແມ່ແລ້ວ ແຕ່ສະຫຼັບກັນທີ່ແບບວ່າໂອນເງິນໃຫ້ພໍ່ແມ່. ແຕ່ກ່ອນກໍຄືເປັນເດັກນ້ອຍທີ່ແບບວ່າຂໍເງິນພໍ່ແມ່ເນາະ, ດຽວນີ້ກໍພໍ່ແມ່ຂໍເງິນ ມັນສະຫຼັບກັນຫັ້ນນະ, ແຕ່ກໍດີໃຈທີ່ໄດ້ໃຫ້ເພິ່ນ. ມາມື້ນີ້ຫຼາຍໆຄົນບອກວ່າ ເຈົ້າຄືເຮັດງານສະບາຍແທ້ ຢູ່ແບບສະບາຍເນາະ. ທີ່ຈິງບໍ່ແມ່ນເລີຍທຸກຄົນ, ນູນິດເຮັດງານນະໄປເລີຍເນາະ, ແຕ່ບໍ່ແນ່ໃຈວ່ານີ້ແຫຼະຊິໄດ້ຢູ່ເຫິງເນາະ. ແຕ່ກ່ອນນັ້ນກໍຄືແບບຍ້າຍຫ້ອງເດືອນໜຶ່ງສອງສາມທີເນາະ, ຍ້າຍ ຫາກໍໄດ້ມາຢູ່ເປັນຫຼັກເປັນແຫຼ່ງປະມານ 6-7 ເດືອນປະມານນີ້ແຫຼະກັບສອງຄົນ. ແລ້ວມື້ນີ້ກໍເຮົາກໍໄດ້ຍ້າຍຫ້ອງໄປຢູ່ອີກໝ່ອງໜຶ່ງເນາະ. ເຮົາກໍໄດ້ຂົນຂອງ, ຂົນຂອງກໍຄືຂົນຂອງຄົນດຽວເຮົານັ້ນເອງ ເພາະວ່າເອື້ອຍເຮົາຕ້ອງເບິ່ງໜ້າຮ້ານເນາະ, ຂ້ອຍກໍຕ້ອງເມືອຂົນຂອງກັບຫ້ອງໃໝ່ ແລ້ວກະຫ້ອງເກົ່າ, ຈາກຫ້ອງເກົ່າມາຫ້ອງໃໝ່ ແລ້ວກໍຂອງຝາກໃຫ້ພໍ່ແມ່ເນາະ ວ່າຈະສົ່ງກັບເຂົ້າໃຫ້ພໍ່ແມ່. ມື້ນີ້ກໍຈົບສ່ຳນີ້ແຫຼະ, ບາຍບາຍ, ເຈີກັນໃໝ່ຄລິບໜ້າ. ຂອບໃຈຫຼາຍໆທີ່ຟັງຈົນຈົບນະ, ຂອບຄຸນຄ່ະ.